ຫຍັບໄປອີກ ຫຍັບໄປອີກ ອີປ້ອຍ ຫຍັບໄປອີກ ຫຍັບມາພີ້ອີກລູກ ຫຍັບມາພີ້ອີກ. ອ້າວ ອັນນີ້ກໍອາດຊິສຽງກັນ ເຈົ້າພາບເຈົ້າສັດທາເດີພີ່ນ້ອງເດີ. ບ້ານອູເມືອງເໜືອ ດຽວນີ້ເພິ່ນມາຮອດບ້ານໂນນຂຽນ ສັດທາຄົນຂຽນເໜືອມາຮອດເດີພີ່ນ້ອງ ນັ່ງຖ້າຢູ່ດຽວນີ້ ສາລາໂຮງທຳເດີ ບ້ານໂນນຂຽນເໜືອນີ້. ຍິ້ມລູກຍິ້ມ. ມານີ້ເດີ ຂຶ້ນມາທາງສາລາໂຮງທຳພີ້ເດີ ດຽວນີ້ເພິ່ນນັ່ງລໍຄອຍຖ້າຢູ່. ອ້າວ ພາກັນຍາວໆ ຖ້າໄດ້ຍິນແລ້ວກໍເຊີນຂຶ້ນໄປທາງສາລາໂຮງທຳເດີພີ່ນ້ອງເດີ. ອ້າວ ສັດທານາວາດເຮົາ ບ້ານພີ່ເມືອງນ້ອງ ບ້ານໃກ້ເຮືອນຄຽງພີ່ນ້ອງ ບໍ່ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນວັງເດີພີ່ນ້ອງ. ແຕ່ລະວັງແຕ່ລະແກ້ງ ແມ່ນຫຍັງກໍໃຫ້ມັນເບິ່ງໃຫ້ມັນທົ່ວມັນເຖິງເດີພີ່ນ້ອງເດີ. ໃນກໍດີ ຈັ່ງວ່າຈັດຄູນເຮັດໃຫ້ ອັນນີ້ນ້ຳແກັດນ້ຳຖັງຫັ້ນ ຢາກກິນນ້ຳເຢັນກໍໄຂຕາມໃຈຊອບເດີພີ່ນ້ອງເດີ. ບໍ່ວ່ານ້ອຍວ່າໃຫຍ່ ນ້ຳດອກນ້ຳເຢັນ ກໍໃຫ້ກິນໂລດພີ່ນ້ອງ ໃຫ້ກິນໂລດຕາມໃຈ. ມັນຈະປິ່ນທາງໜ້າໄປໃຫ້ແມ່ມັນເບິ່ງ ກິນໄດ້ພີ່ນ້ອງ. ເອົາດີໆ ມາ ທາງຕະຫຼາດກັນເດີ ຄົນກິນເໜືອພີ່ນ້ອງ ເພິ່ນຖ້າຢູ່. ອາໂລ ອີກເທື່ອໜຶ່ງເດີພີ່ນ້ອງເດີ. ດຽວນີ້ທາງບ້ານລຽງໄຊເໜືອເພິ່ນມາຮອດຈອດໜຶ່ງແລ້ວເນາະ.